ຕອນນີ້ເປັນເວລາ 6 ໂມງປາຍລະ ຕາເວັນເລີ່ມນຸຍພູແລ້ວເນາະ. ບັນຍາກາດຕອນແລງກໍຈະຟົດຟື້ນເປັນເລື່ອງປົກກະຕິຂອງຊາວດອຍເນາະ. ເຂົາເຈົ້າກໍຈະລຸກມາຈາກໄຮ່ຈາກສວນ. ຕອນສວຍມິດຈີລີເດີ ຕອນສວຍມາດອຍນີ້ ງຽບເນາະ ບໍ່ມີຄົນຢູ່. ຕອນເຊົ້າຕອນແລງແບບນີ້ນີ້ ບັນຍາກາດຟົດຟື້ນເນາະ. ອັນນີ້ຈະແມ່ນບັງນ້ຳ ບັງນ້ຳເພິ່ນເອົາໄປຕັກນ້ຳກິນ ເປັນບັງໄມ້ສາງເນາະ ເພິ່ນຍັງໄປຕັກນ້ຳກິນແບບດັ້ງເດີມຢູ່. ສຽງມະແລງແມງໄມ້ ສຽງຈັກກະຈັ່ນຮ້ອງເນາະ ຍາມແລງນີ້ ຈະຕ່າງກັນເດີ ມາຕອນເຊົ້າຕອນສວຍຕອນແລງນີ້ ບັນຍາກາດບໍ່ຄືກັນເນາະ. ຕອນດຶກນອນນີ້ບັນຍາກາດນີ້ ໃຜບໍ່ລື່ນກໍຢາກຢ້ານໜ້ອຍໜຶ່ງເດ້. ເພິ່ນກຳລັງຕີຜ້າຢູ່ເນາະຕອນນີ້. ບ້ານນີ້ກໍເປັນບ້ານນ້ອຍໆເນາະ ຢູ່ກາງພູຜາປ່າດົງແບບນີ້. ມື້ນີ້ບ່າວຫຼັງເນາະ ຊ່ອງຊີວິດແບບລາວດັ້ງເດີມ ພາມາທ່ຽວມາຊົມເຮືອນຊານບ້ານຊ່ອງຢູ່ດອຍ ວິຖີຊີວິດຢູ່ດອຍຕາມສະໄຕເນາະ. ການໃຊ້ຊີວິດການເປັນຢູ່ແບບດັ້ງເດີມຢູ່ດອຍເນາະ. ໃຜທີ່ມັກທຳມະຊາດ ມັກເບິ່ງເຮືອນຊານບ້ານຊ່ອງຢູ່ດົງຢູ່ດອຍ ຕິດຕາມໄວ້ບໍ່ຜິດຫວັງແນ່ນອນເນາະ. ມີຄລິບບັນຍາກາດໝູ່ບ້ານຢູ່ດອຍໃຫ້ເບິ່ງທຸກມື້ເດີ. ມາແລກປ່ຽນຄວາມຮູ້ວິຖີຊີວິດເນາະ ລະຫວ່າງຊາວດອຍກັບຊາວເມືອງ ເຮືອນຊານບ້ານຊ່ອງ ຊີວິດການເປັນຢູ່ຂອງຄົນໃນເມືອງກັບຄົນຢູ່ດອຍຕ່າງກັນສ່ຳໃດເນາະ. ໝູ່ບ້ານນີ້ເຂົ້າມາບັນຍາກາດປານໄດ້ຍ້ອນຍຸກ ຄືກັບຍ້ອນຍຸກໄປເຮືອນສະໄໝກ່ອນ ສະໄໝດັ້ງເດີມ ສະໄໝແຕ່ກີ້ພຸ້ນເນາະ. ບັນຍາກາດນີ້ຕ້ອງບອກເລີຍວ່າຄຸ້ມຄ່າກັບການເດີນທາງເນາະ. ຄັກຂະໜາດເຮືອນຫຼັງນີ້ນະ ມີປ່ອງຢ້ຽມຢູ່ນີ້ນະ. ເຮືອນຢູ່ດອຍນີ້ເພິ່ນບໍ່ເຮັດແດນເດ້ ຄືຢູ່ໃນເມືອງເພິ່ນຈະປັບເດີ່ນພຽງໆ ແລ້ວກະແຕ່ງຫຼັກຮົ້ວເນາະ ຂັ້ນແດນດິນຂ້ອຍດິນເຈົ້າ ແຕ່ວ່າຢູ່ນີ້ບໍ່ມີແບບນັ້ນເດີເນາະ. ເລື່ອງຫຼັກຮົ້ວອ້ອມເຮືອນ ເລື່ອງແດນຂັ້ນແດນກັນບໍ່ມີເນາະ. ປັບເດີ່ນພໍແຕ່ຕັ້ງເຮືອນໄດ້ແລ້ວກະແລ້ວເລີຍບັດນັ້ນນະ. ບ່ອນນີ້ກໍແມ່ນບ່ອນສວນ ເພິ່ນປູກເຄື່ອງເນາະ ປູກຜັກປູກພືດໄວ້ກິນ. ອັນນີ້ກໍແມ່ນເລົ້າເຂົ້ານີ້ນະ ເລົ້າເຂົ້າຍຸງຂາວເນາະ ເວົ້າເປັນພາສາໄທນີ້. ຢູ່ບ້ານນີ້ເພິ່ນຍັງກິນນ້ຳຫ້ວຍນ້ຳທຳມະຊາດເນາະ ຍັງໄປຕັກນ້ຳຫ້ວຍ ນ້ຳໄຫຼມາແຕ່ເທິງພູພຸ້ນເນາະ. ສະບາຍເລີ ກິນເຂົ້າແລ້ວບໍ່? ຍັງບໍ່ທັນກິນເທື່ອ. ເຮັດຫຍັງກິນມື້ແລງນີ້? ແຕ່ງຫຍັງ? ແຕ່ງບໍ່ເຝີ? ໂອ້ ເບິ່ງໜ້ອຍໜຶ່ງເດີ ເບິ່ງໜ້ອຍໜຶ່ງເດີ. ໂອ້ ໄດ້ຂຽດຫຼາຍໂຕເນາະ ເອົາຢູ່ໃສມາຂຽດນີ້? ເພິ່ນໄດ້ຂຽດມາຫຼາຍ. ໂອ້ ເຮັດໝົກກິນບໍ່ນີ້ ປີ້ງອະ? ກິນໄດ້. ເຮັດຫຍັງກິນ? ປີ້ງກໍໄດ້. ປີ້ງ ຕອນແລງເຮັດກິນເຕ້? ເອົາ ສ້າງຊອກເນາະ ເພິ່ນເຮັດປີ້ງ ເພິ່ນວ່ານະ. ໄປເບິ່ງກັນ. ບໍ່ໄດ້ມາດົນແລ້ວເນາະ ວ່ານີ້ກໍໄດ້. ອັນນີ້ກໍແມ່ນຮັງນົກ ບໍ່ຮູ້ວ່າຈະມີນົກຢູ່ຫຼືບໍ່ຕອນນີ້. ອັນນີ້ກໍແມ່ນເຮືອນເພິ່ນເມື່ອກີ້ເນາະ ເພິ່ນຍັງບໍ່ເອົາໄຟຟ້າເຂົ້າເທື່ອ ເພິ່ນຍັງໃຊ້ອັນແຜ່ນແຊກ ແຜ່ນຊາກອັນແສງພະອາທິດຢູ່ເນາະ. ນີ້ເປັນເຮືອນແບບດັ້ງເດີມເນາະ ພໍ່ແມ່ພີ່ນ້ອງ. ຢູ່ນຳໃຜ? ຢູ່ຄົນດຽວ. ຢູ່ຄົນດຽວ. ເອີຍເນາະ ຊ່າງວ່າ ຜົວໄປໄຮ່ໄປສວນເຕ້? ເອີ ໄປໄຮ່ໄປສວນໝົດ. ຍັງບໍ່ມາເທື່ອ. ຍັງຢູ່ຜູ້ດຽວ ຜົວໄປໄຮ່ໄປສວນບໍ່ມາເທື່ອ ເພິ່ນວ່າ. ປາໂທ້ ເລົ້າເຂົ້າຫຼາຍແທ້ວະນີ້ນະ ຂະບວນເລົ້າເຂົ້າ. ອັນນີ້ແມ່ນໄຮ່ເລົ້າເນາະ. ຊົນເຜົ່າກຶມຸເພິ່ນຈະເຮັດເລົ້າໄຮ່ນີ້ຫຼາຍເນາະ ເປັນຮີດຄອງ ເປັນວັດທະນະທຳເນາະ ຂອງເພິ່ນ ຕາມປະເພນີເນາະ ເຮັດໄວ້ຫຼາຍ ຍາມໄປ ສັກເຂົ້າໄຮ່ ປູກເຂົ້າໄຮ່ ຍາມກ່ຽວເຂົ້າ ເພິ່ນກໍເອົາໃຫ້ພີ່ນ້ອງທີ່ວ່າມາຊ່ວຍກັນເຮັດໄຮ່ເຮັດສວນນີ້ກິນນຳກັນເນາະ. ເປັນຮີດຄອງວັດທະນະທຳແບບດັ້ງເດີມຂອງເພິ່ນມາຕັ້ງແຕ່ສະໄໝແຕ່ກີ້ເນາະ. ບາງບ້ານກໍເຮັດຂາຍ ບາງບ້ານກໍບໍ່ຂາຍນະ ເລົາໄຮ່ນີ້ເອົາໄວ້ສູ່ພີ່ນ້ອງກິນ. ໂອ້ ເບິ່ງເຮືອນແຕ່ລະຫຼັງເພິ່ນເອົາຝາໄມ້ເຮຍເນາະ ມຸງແດດມຸງຝົນ ນ້ຳກໍບໍ່ຊຶມເຂົ້າເນາະ ກໍກຸ້ມດົນຫຼາຍປີ. ເຮືອນຫຼັງນີ້ກໍເອົາຝາໄມ້ເຮຍໄມ້ສາງເນາະ ໄປມຸງແດດມຸງຝົນເນາະ. ບ່ອນນີ້ກໍຄືກັນນີ້ ບ່ອນນີ້ກຸ້ມຫຼາຍປີເດ້ ເບິ່ງແບບນີ້ຄືບໍ່ກຸ້ມດົນເດ້ ກຸ້ມດົນເດ້. ສັງກະສີຍັງມີການເປັນມ້ຽງເນາະ ບາງເທື່ອຕອກເຫຼັກບໍ່ດີກໍຍັງຮົ່ວ ແຕ່ວ່າເອົາຝາໄມ້ເຮຍໄມ້ສາງແບບນີ້ ມຸງແດດມຸງຝົນນີ້ຫາຍຫ່ວງເນາະ ບໍ່ມີຮົ່ວແນ່ນອນ. ກ້ອງຕາຫຼັງເຮືອນກໍມີຟືນເນາະ ຈະມີຄົກຕຳເຂົ້ານີ້ ອັນນີ້ແມ່ນຄົກຕຳເຂົ້າເພິ່ນ ເພິ່ນຍັງຕຳເຂົ້າຢູ່ເນາະ. ທຸກເຊົ້າທຸກແລງເພິ່ນກໍຈະມາຕຳເຂົ້າ ຖ້າວ່າມາຖືກຊ່ວງທີ່ເພິ່ນຕຳເຂົ້າກໍຈະໄດ້ເຫັນເນາະ ບັນຍາກາດການຕຳເຂົ້າແບບດັ້ງເດີມ. ແຕ່ວ່າຂະໜາດຫຼາຍເປັນເປົາແບບນີ້ເພິ່ນກໍຈະສີເຂົ້າ ເພິ່ນຈະມີໂຮງສີເຂົ້າຂະໜາດນ້ອຍເນາະ ບາງບ້ານນະ. ອັນນັ້ນກໍເປັນຈອມພູ ກໍເປັນໄຮ່ສາລີ ໄຮ່ເຂົ້າໂພດເນາະ ໄຮ່ເຂົ້າ. ໄດ້ເຂົ້າມາບ້ານນີ້ຄ້າຍຄືກັບເມືອງບູຮານເລີຍ ຄືກັບຕົວເອງໄດ້ຍ້ອນຍຸກມາຢູ່ສະໄໝກ່ອນ ສະໄໝແຕ່ກີ້ເນາະ. ຢູ່ເມືອງຮຸນ ແຂວງອຸດົມໄຊເນາະ ພາກເໜືອປະເທດລາວ ຈະມີໝູ່ບ້ານຜູ້ຄົນແບບນີ້ອາໄສຢູ່ດອຍຫຼາຍໆ ບໍ່ວ່າຈະມີຊົນເຜົ່າມົ້ງ ຊົນເຜົ່າກຶມມຸເນາະ ຊົນເຜົ່າລາວລຸ່ມ ຊົນເຜົ່າລືໄທດຳ ກະສ່ວນຫຼາຍກະຢູ່ດອຍກະມີຊົນເຜົ່າມົ້ງກັບຊົນເຜົ່າກຶມມຸເນາະ. ສ່ວນຫຼາຍຢູ່ໃນເມືອງຈະມີຊົນເຜົ່າລາວລຸ່ມ. ເປັນເຮືອນແບບດັ້ງເດີມເດີພໍ່ແມ່ພີ່ນ້ອງເນາະ. ບັນຍາກາດຍາມແລງ ໄປ ບັດນີ້ໄປທ່ຽວໄປຊົມນຳກັນມື້ນີ້ນະ. ມາຮອດມາເຖິງໃຫ້ມັນຄຸ້ມຄ່າກັບການເດີນທາງມາເນາະ ໃຫ້ມັນຄຸ້ມຄ່າທີ່ວ່າເດີນທາງມາໄກ ແລ້ວມາເກັບພາບບັນຍາກາດໝູ່ບ້ານແບບນີ້ ໃຫ້ພໍ່ແມ່ພີ່ນ້ອງ ໃຫ້ FC ທຸກຄົນເນາະ ທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມ ໄດ້ເບິ່ງໄດ້ຊົມໄປນຳກັນ ເບິ່ງວິຖີຊີວິດແບບດັ້ງເດີມ. ມາຟັງສຽງຈັກຈັ່ນ ມະແລງແມງໄມ້ ຢູ່ປ່າຢູ່ດອຍ ຟັງສຽງທຳມະຊາດນຳກັນພໍ່ແມ່ພີ່ນ້ອງ. ມືດແລ້ວເນາະຕອນນີ້ນະ. ເບິ່ງເຮືອນຫຼັງນັ້ນກໍມີຄວັນອອກມາເນາະ. ສາລີ ສາລີ ພາສາກະມຸວ່າຈັ່ງໃດນີ້? ໄມ່ຮູ້ ໄມ່ຮູ້. ບໍ່ແມ່ນເຕ ພາສາໄທເຕ ອັນນັ້ນນະ. ເວົ້າສາລີຄືກັນເນາະ. ມາ ເຮົາກິນ ມາ ເຈົ້າບໍ່ໃຫ້ກິນລະ. ເວົ້າຫຼິ້ນເວົ້າຢອກນະ. ແຊບບໍ່? ແຊບ. ສາລີຢູ່ໄຮ່ເນາະ ເຜົາກິນ. ໜຶ້ງກັບຈີ່ກິນ ອັນໃດແຊບ? ແຊບ. ຈີ່ກິນແຊບກວ່າ. ເຮືອນຢູ່ໃສ? ຢູ່ນີ້ບໍ່ເຮືອນເຈົ້ານີ້? ບ່າວນ້ອຍຈີ່ສາລີກິນ. ເມື່ອກີ້ຢອກລາວວ່າ ຖາມກິນສາລີ ລາວກໍເອົາໃຫ້ເນາະ ລາວບໍ່ຂີ້ຖີ່ເນາະ. ຢູ່ຕີນຂຶ້ນໄດເຮືອນ ເພິ່ນຈະມີຄົກຕຳເຂົ້າເນາະ. ອັນນີ້ຈະເປັນຄົກຕຳເຂົ້າ ທຸກຫຼັງຄາເຮືອນຈະມີ. ຕອນແລງເພິ່ນກໍຈະມາຕຳເຂົ້າຢູ່ຕີນຂຶ້ນໄດ ແລ້ວກໍຈະມາຜ່າຟືນນະ. ດຽວຈະໃຫ້ເບິ່ງເນາະ. ອັນນີ້ກໍເປັນຟືນເພິ່ນໄວ້ຜ່າ ມີກະດົງເນາະ ເຄື່ອງໄມ້ເຄື່ອງມືເຮັດວຽກເຮັດຫໍເຮັດເຮືອນ. ນີ້ກໍເປັນເລົ້າໄຮ່ ເພິ່ນກໍມີເລົ້າເຂົ້າເນາະ ຢູ່ຂ້າງເຮືອນແບບນີ້. ອັນນີ້ກໍແມ່ນບັ້ງສູບລົມໄວ້ຕີຜ້າເນາະ. ເພິ່ນກໍຈະນັ່ງຕີຜ້າຢູ່ນີ້. ໄປໃສດຽວນີ້? ຢ່າມາ. ອັນນີ້ຍັງດີບໍ່ ບັງນ້ຳນີ້? ຍັງເລີະບໍ່? ເລີະ ເລີະຢູ່. ໂອ້ ອັນນີ້ບັງນ້ຳ ເຈົ້າໄປຕັກນ້ຳ ໄປຕອນຈັກໂມງ? ປັນເມີໂມງ? ແຕ່ຕັກນ້ຳນະ 6 ໂມງເອີຍ. ຕອນແລງເຕ້? ໄປຕັກນ້ຳປະມານ 5 ໂມງແລງເນາະ. ຕອນນີ້ 7 ໂມງແລ້ວ ຕອນນີ້ນະ ຍັງບໍ່ມືດເທື່ອເນາະ. ອັນນີ້ກໍແມ່ນບັງນ້ຳເພິ່ນ ເອົາໄວ້ໄປຕັກນ້ຳຢູ່ນ້ຳຫ້ວຍມາກິນເນາະ. ກໍຢາກໄດ້ເດ້ເນາະ. ເພິ່ນກຳລັງກິນເຂົ້າຢູ່ບໍ່ນໍນີ້? ແຕງມາ ເບີມາ ກິນເຂົ້າບໍ່? ກິນເຂົ້າແລ້ວເຕ້? ເພິ່ນກິນເຂົ້າແລ້ວແລ້ວເນາະ. ບັນຍາກາດຕອນແລງ ພໍດີມາຈອດລົດ ພໍ່ເຖົ້າກຳລັງກິນເຂົ້າ. ພໍ່ເຖົ້າເອີ້ນກິນເຂົ້ານຳບາດນີ້. ກິນເຂົ້າກັບຫຍັງພໍ່ເຖົ້າ? ເອົາກັບແກງໜໍ່. ແກງໜໍ່. ອໍ ພໍ່ເຖົ້າກິນເຂົ້າກັບແກງໜໍ່ເນາະ. ບັນຍາກາດຕອນແລງຢູ່ດອຍ. ກຳລັງກິນເຂົ້າກັບແກງໜໍ່ຕອນນີ້. ກິນແລ້ວແລ້ວບໍ່ພໍ່ເຖົ້າ? ກິນແລ້ວ. ແລ້ວແລ້ວ. ເບິ່ງ ມີແຕ່ໜ່ວຍພູໜ່ວຍຜາເນາະ. ອັນນີ້ກໍເປັນໝູ່ບ້ານໜຶ່ງຢູ່ໄກຈາກຕົວເມືອງກໍຫຼາຍກິໂລພໍສົມຄວນເນາະ. ຂີ່ລົດມາຮອດນີ້ກໍປະມານ 2 ຊົ່ວໂມງຈຶ່ງມາຮອດນະ. ບັນຍາກາດຕອນແລງມື້ນີ້ນະ ພາມາທ່ຽວມາຊົມນຳກັນເນາະ. ເບິ່ງຫຼັງຄານີ້ເອົາໄມ້ ຝາໄມ້ເຮັດເນາະ ແຕ່ວ່າເຢັນເດ້ ບໍ່ຄືສັງກະສີເນາະ. ສັງກະສີມັນເວລາແດດຈະຮ້ອນ ແຕ່ວ່າເອົາຝາແບບນີ້ເຮັດນີ້ຈະບໍ່ຮ້ອນເນາະ ອາກາດຈະເຢັນ. ງາມບໍ່? ງາມເດ້ ນີ້ມັນກໍລ້ຽງກົບ. ອັນນີ້ແມ່ນເຮືອນຄົວເຈົ້າຕິ? ແມ່ນ ເຮືອນເຮົາແມ່ນທາງນີ້ ເຮືອນເອື້ອຍ. ເຮືອນເອື້ອຍເຈົ້າຢູ່ນີ້ເນາະ. ປ້າ ບັງນ້ຳຄືວ່າຄັກແທ້ວ່າ ບັງນ້ຳຫັ້ນນະ ຍັງດີບໍ່? ດີ ແຕ່ເຂົາກໍບໍ່ ບໍ່ໄດ້ໃຊ້ດົນແລ້ວເນາະ. ປ້າ ເຂົ້າມາບ້ານນີ້ຄືກັບເຮືອນບູຮານເລີຍເນາະ. ແມ່ນ. ຢູ່ໃນເມືອງບໍ່ຄ່ອຍເຫັນນະ ຢູ່ໃນເມືອງນະບໍ່ມີລະ. ເຂົ້າມານີ້ນີ້ຄືກັບສະໄໝແຕ່ກີ້ເລີຍນະ. ອ້າຍເພິ່ນຕິດຕາມມາເນາະ. ບັນຍາກາດຍາມແລງ ເຮືອນດັ້ງເດີມເນາະ. ຄວັນອອກບົນເທິງເຮືອນເລີຍຕອນນີ້ ເພິ່ນຄົວກິນເນາະ. ງຽບເນາະ ຢູ່ດອຍນີ້ ບໍ່ນັ່ນຄືໃນເມືອງ. ໃນເມືອງນີ້ຈັກສຽງລົດ ສຽງບີບແກ ສຽງ ໂອ້ ຫຼາຍຢ່າງເນາະ. ນັ້ນ ສັງຄົມເງິນໃນເມືອງກະແຂ່ງຂັນກັນສູງເນາະ ຫາຢູ່ຫາກິນ ເຮັດວຽກເຮັດງານ. ບໍ່ຄືຢູ່ດອຍນີ້ ເພິ່ນກະຢູ່ແບບງ່າຍເນາະ ບໍ່ໄດ້ວຸ່ນວາຍ ບໍ່ໄດ້ຫຍຸ້ງຍາກຫຍັງຫຼາຍເນາະ. ຢູ່ຕາມທຳມະຊາດ ຫາກິນຕາມທຳມະຊາດ ຫາເງິນກະເກັບໄວ້ ເກັບໄວ້ເນາະ. ອາຫານການກິນກະບໍ່ໄດ້ຊື້ ເພິ່ນໄປຊອກຫາຢູ່ຫາກິນ. ໂອ້ ຄັກຂະໜາດບ້ານຕົວນີ້ນະ. ໂອ້ ເຈົ້າຖິ່ນເພິ່ນຫາຍແລ້ວບາດນີ້. ເຂົ້າມາໃນກາງບ້ານແລ້ວເນາະບາດນີ້. ຕອນນີ້ພໍ່ເຖົ້າກຳລັງແຕ່ງກະບຸງ ເຮັດກະບຸງໃສ່ເຂົ້າເນາະ. ຈັກໜ່ອຍຮອດລະດູເກັບກ່ຽວເຂົ້າກະໄດ້ມີກະບຸງ. ໂອ້ ດຽວໄປເບິ່ງກັນ. ມາເບິ່ງກັນນີ້ ກະບຸງເນາະ ເພິ່ນແຕ່ງແບບນີ້. ເຫັນບໍ່ ບັນຍາກາດຍາມແລງນີ້ ໄດ້ເບິ່ງວິຖີຊີວິດເນາະ. ຄັນຢາກເຫັນວິຖີຊີວິດຊາວບ້ານ ຕ້ອງມາຕອນເຊົ້າກັບຕອນແລງ. ມາຕອນສວຍນີ້ບໍ່ເຫັນແລ້ວເດີ ເພິ່ນບໍ່ຢູ່ນະ ເພິ່ນໄປໄຮ່ໄປສວນ. ປ້າ ຈັກມື້ແລ້ວອັນນີ້ນະ? ປະມານຈັກມື້ແລ້ວ? ດົນບໍ່? ຫຼາຍມື້ບໍ່ ແປງແລ້ວນີ້? ປັນມື້ຈຶ່ງໂຫດ. ລຳບໍ່ເທົ່າ ບໍ່ຄ່ອຍເຂົ້າໃຈກັນປານໃດ. ໂອ້ ນີ້ກິນຫຍັງນີ້? ແຊບບໍ່? ແຊບບໍ່? ແຊບ ແຊບ ແຊບ. ບັນຍາກາດຍາມແລງ. ເອົາ ບ່ອນນີ້ກະແມ່ນບ່ອນຕັກນ້ຳເນາະ. ນ້ຳກອກນີ້ເພິ່ນບໍ່ໄດ້ກິນເດີ ນ້ຳກອກນະ ເພິ່ນພຽງແຕ່ເອົາໄປໄວ້ໃຊ້ເນາະ. ນ້ຳກິນນີ້ກິນນ້ຳຫ້ວຍ ນ້ຳທຳມະຊາດ. ໂອ້ ໄອ້ບ່າວມາຕັກນ້ຳ. ໄກບໍ່ເຮືອນເຈົ້ານະ? ໄກອະ. ນ້ຳກອກນະ ເພິ່ນມາຕັກນ້ຳ. ປານຕົວເອງໄດ້ຍ້ອນຍຸກມາຢູ່ເມືອງບູຮານເນາະ. ລານບ້ານເນາະ ແຖວນີ້ ລານບ້ານ ກາງບ້ານ. ປະມານນີ້ ເຮືອນເພິ່ນກະຕັ້ງຕິດໆກັນແບບນີ້ເລີຍເນາະ ເຮືອນນະ. ເບິ່ງຄືງ່າຍນະ ເພິ່ນແຕ່ງ ກຳລັງແຕ່ງເຫຼົາເປັນຕອກ. ຫຼັງຈາກເປັນຕອກແລ້ວກະສານເປັນກະບຸງເນາະ. ແຕ່ງຮວດບໍ່ ຫຼືວ່າແຕ່ງເປັນກະບຸງນະ ກະສານ ຄ່ອຍສານໄປເນາະ. ໂອ້ ໝາກນ້ຳເຕົ້າເພິ່ນນີ້ ໄວ້ໃສ່ນ້ຳນີ້ນະ. ເອົາໝາກນ້ຳເຕົ້າໄປໃສ່ນ້ຳ ໄປກິນຢູ່ໄຮ່ຢູ່ສວນ. ນີ້ກະບັງນ້ຳເນາະ. ຄາງຢັດຕະກີ້ ແມ່ເຖົ້າຢັດນຳຜູ້ໃດ? ຢັດນຳອອງຢັດ ຢູ່ນຳໃຜ? ນຳໃຜຢັດຖືມື. ເອີ ເປັນລູກເດ້. ຢູ່ນຳລູກເນາະ. ຢັດນຳກັນປັນເມີຄົນຢັດຕະກີ້. ເປັນໃຫຍ່ຕົວນີ້ຕິ. ອໍ ອັນນີ້ແມ່ນ ອັນນີ້ຄົວກິນ. ອໍ ອັນນີ້ມັນບ່ອນເຮືອນຄົວເນາະ ຄົວກິນຢູ່ນີ້. ສຳພໍເຫັນຄວັນໄຟອອກນີ້ນະ. ໂອ້ ບັນຍາກາດຄັກເນາະຈຸດນີ້ເນາະ. ບັດນີ້ເຮືອນຄົວ ສ່ວນເຮືອນນອນແມ່ນບ່ອນນັ້ນເນາະ ຕົວໃຫຍ່ເນາະ. ຢູ່ນຳກັນຈັກຄົນຢູ່ນີ້ນະ? ສາມສີ່ຄົນນີ້ເນາະ. ອໍ ເອີ ເພິ່ນຈະນອນຢູ່ນີ້ເນາະ ເຮືອນນອນນະ. ແມ່ນເຮືອນຄົວ. ບ່ອນນີ້ກໍປູກຜັກຢູ່ນີ້ເນາະ. ອັນນີ້ຈະແມ່ນຮວດເຂົ້າເນາະ ໄວ້ສຳລັບການໜຶ້ງເຂົ້ານີ້. ເຫັນເພິ່ນຟັດເຂົ້າ. ໂອ້ ເຂົ້າໄຮ່ວະນີ້ນະ. ແມ່ນແຫຼະ ເຂົ້າໄຮ່. ບັນຍາກາດຍາມແລງ. ອັນນີ້ແມ່ນເຮືອນຄົວເພິ່ນ ກຳລັງເຮັດວຽກເຮັດງານເນາະ ຟັດເຂົ້າ ຄົວກິນ. ຄົນນ້ອຍ ໂອ້ ຮູ້ຄວາມຂະໜາດນະ. ແມ່ນ. ກໍບໍ່ໄຫ້ບໍ່ດື້ເນາະ. ເພິ່ນກຳລັງຟັດເຂົ້າໃສ່ກະບຸງໄວ້ໜຶ້ງ ໄວ້ມາກິນອື່ນເນາະ. ອັນນີ້ຈະເປັນວິຖີຊີວິດຍາມແລງເພິ່ນເນາະ ຟັດເຂົ້າ. ຟັງສຽງທຳມະຊາດຢູ່ດອຍນຳກັນເນາະ ອາກາດຕອນແລງ. ໂອເຄ ເຄເນາະ ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ. ຄລິບນີ້ຈະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ. ດຽວໂອກາດໜ້າບ່າວຫຼັງກໍຈະມາອີກຕື່ມໝູ່ບ້ານນີ້ນະ ມາເກັບພາບບັນຍາກາດໃຫ້ເບິ່ງອີກຕື່ມເນາະ.